ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ ຈະນຳສະເໜີຂ່າວ, ຂໍ້ມູນຂ່າວສານ, ເຫດການທີ່ພົ້ນເດັ່ນທີ່ເກີດຂຶ້ນຢູ່ຕ່າງປະເທດ ມານຳສະເໜີໃຫ້ທ່ານໄດ້ຮັບຊົມ. ທຳອິດນີ້ມາຕິດຕາມກັນທີ່ຂ່າວ ສະຫະລັດອາເມລິກາເຊັນຄຳສັ່ງຖອນຕົວອອກຈາກອົງກອນສາກົນ 66 ແຫ່ງ. ສຳນັກຂ່າວ InfoQuest ລັດຖະບານຂອງປະທານາທິບໍດີ ໂດນັລ ທຣຳ ກຽມຖອນຕົວຈາກອົງກອນນານາຊາດຫຼາຍສິບແຫ່ງ, ລວມເຖິງກອງທຶນປະຊາກອນແຫ່ງສະຫະປະຊາຊາດ ແລະ ອະນຸສັນຍາສະຫະປະຊາຊາດ ວ່າດ້ວຍການປ່ຽນແປງສະພາບພູມອາກາດ, ຖືເປັນການຖອຍຫ່າງຈາກຄວາມຮ່ວມມືລະດັບໂລກອີກຄັ້ງຂອງສະຫະລັດອາເມລິກາ. ທຳນຽບຂາວລະບຸໃນຖະແຫຼງການວ່າ ທ່ານ ໂດນັລ ທຣຳ ໄດ້ລົງນາມຄຳສັ່ງຝ່າຍບໍລິຫານເພື່ອຍຸຕິການສະໜັບສະໜູນແກ່ອົງກອນ, ໜ່ວຍງານ ແລະ ຄະນະກຳມາທິການ 66 ແຫ່ງ, ຫຼັງຈາກທີ່ໄດ້ສັ່ງໃຫ້ລັດຖະບານທົບທວນການມີສ່ວນຮ່ວມ ຫຼື ການມອບທຶນສະໜັບສະໜູນແກ່ອົງກອນນານາຊາດ, ລວມເຖິງອົງກອນທີ່ມີສ່ວນກ່ຽວຂ້ອງຂອງ UN ດ້ວຍ. ໂດຍເປົ້າໝາຍສ່ວນໃຫຍ່ເປັນໜ່ວຍງານຄະນະກຳມະການ ແລະ ຄະນະຜູ້ຊ່ຽວຊານທີ່ກ່ຽວຂ້ອງ UN ເຊິ່ງແນໃສ່ເຮັດວຽກດ້ານສະພາບພູມອາກາດ, ແຮງງານ ແລະ ເລື່ອງອື່ນໆ ທີ່ລັດຖະບານ ໂດນັລ ທຣຳ ຈັດຢູ່ໃນກຸ່ມນະໂຍບາຍດ້ານຄວາມຫຼາກຫຼາຍ ແລະ ແນວຄິດການຕື່ນຕົວທາງສັງຄົມ. ການຕັດສິນໃຈຖອນຕົວຈາກອົງການທີ່ສົ່ງເສີມຄວາມຮ່ວມມືລະຫວ່າງປະເທດ ເພື່ອແກ້ໄຂອຸປະສັກຕ່າງໆໃນລະດັບໂລກຂອງທ່ານ ໂດນັລ ທຣຳ ມີຂຶ້ນໃນຂະນະທີ່ລັດຖະບານສະຫະລັດເປີດສາກປະຕິບັດການທາງການທະຫານ ຫຼື ການຂົ່ມຂູ່ທີ່ສ້າງຄວາມແຕກຕື່ນໃຫ້ທັງມິດ ແລະ ສັດຕູ, ລວມທັງການຈັບກຸມໂຕປະທານາທິບໍດີ ນິໂຄລັສ ມາດູໂຣ ແລະ ການສະແດງເຈດຈຳນົງທີ່ຈະເຂົ້າຍຶດກຣີນແລນ. ຂ່າວຕ່າງປະເທດລາຍງານຫວ່າງມໍ່ໆມານີ້ວ່າ ອົງການສະຫະປະຊາຊາດ UN ໄດ້ເຜີຍແຜ່ບົດລາຍງານສະຖານະການ ແລະ ທ່າອ່ຽງເສດຖະກິດໃນໂລກປີ 2026 ຊຶ່ງລະບຸວ່າ ຜົນຜະລິດທາງເສດຖະກິດທົ່ວໂລກຄາດວ່າຈະເຕີບໂຕ 2.7 ສ່ວນຮ້ອຍໃນປີ 2026 ຊຶ່ງຕ່ຳກວ່າຕົວເລກການຄາດຄະເນ 2.8 ສ່ວນຮ້ອຍຂອງປີ 2025 ແລະ ຕ່ຳກວ່າອັດຕາສະເລ່ຍ 3.2 ສ່ວນຮ້ອຍ. ບົດລາຍງານຊີ້ໃຫ້ເຫັນວ່າ ເສດຖະກິດສະຫະລັດອາເມລິກາຈະເຕີບໂຕ 2 ສ່ວນຮ້ອຍໃນປີ 2026 ຊຶ່ງສູງກວ່າ 1.9 ສ່ວນຮ້ອຍໃນປີ 2025 ເລັກນ້ອຍ, ດ້ວຍແຮງຂັບເຄື່ອນຈາກການຜ່ອນຄາຍທາງດ້ານການເງິນ ແລະ ງົບປະມານ. ເສດຖະກິດສະຫະພາບເອີຣົບຈະເຕີບໂຕ 1.3 ສ່ວນຮ້ອຍໃນປີ 2026 ຫຼຸດລົງຈາກ 1.5 ສ່ວນຮ້ອຍໃນປີ 2025 ເນື່ອງຈາກພາສີອາກອນຂອງສະຫະລັດອາເມລິກາທີ່ສູງຂຶ້ນ ແລະ ຄວາມບໍ່ແນ່ນອນທາງພູມິສາດການເມືອງ. ບົດລາຍງານລະບຸຕື່ມວ່າ ການຄ້າໂລກມີຄວາມເຂັ້ມແຂງໃນປີ 2025 ໂດຍຂະຫຍາຍຕົວ 3.8 ສ່ວນຮ້ອຍ ຊຶ່ງໄວກວ່າທີ່ຄາດຄະເນໄວ້ກ່ອນໜ້ານີ້, ເຖິງວ່າຈະປະເຊີນກັບຄວາມບໍ່ແນ່ນອນດ້ານນະໂຍບາຍ ແລະ ພາສີທີ່ເພີ່ມຂຶ້ນ, ແມ່ນໄດ້ຂັບເຄື່ອນຈາກການສະສົມສິນຄ້າທີ່ເພີ່ມຂຶ້ນໃນຕົ້ນປີ ແລະ ການເຕີບໂຕທີ່ເຂັ້ມແຂງໃນຂະແໜງການບໍລິການ. ຢ່າງໃດກໍຕາມ, ການຄ້າໂລກຄາດວ່າຈະຊ້າລົງເຫຼືອ 2.2 ສ່ວນຮ້ອຍໃນປີ 2026. ທ່ານຜູ້ຊົມ ແລະ ນີ້ກໍແມ່ນບັນດາຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດທີ່ພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ສະບາຍດີ.